ມື້ນີ້ຈັດໄປອີກ 30,000 ເພັດມາສຸ່ມສະກິນນາຣູໂຕະ. ທີ່ຈິງເຮົາສຸ່ມແລກເອົາໄປລຽບຮ້ອຍແລ້ວເນາະ, ແຕ່ວ່າ 30,000 ເພັດໂຕນີ້ເຮົາຈະສຸ່ມສົ່ງຂາຍເນາະ. ພໍດີວ່າມີນ້ອງຊາຍຜູ້ໜຶ່ງລາວຕິດຕໍ່ມາ, ລາວເປັນພໍ່ຄ້າ ໄອດີເພິ່ນສຸ່ມບໍ່ພໍ, ເພິ່ນກໍເລີຍມາຂໍແບ່ງນຳເຮົາໂຕລະ 1,050,000. ເພິ່ນເອົານຳຫົກສະກິນກໍຕົກຢູ່ປະມານ 6,300,000, ແຕ່ວ່າເຮົາເຕີມ 30,000 ເພັດນີ້ມັນຕົກຢູ່ 8 ລ້ານປາຍ, ເຮົາຂາດທຶນໄປ 2 ລ້ານຢູ່ແລ້ວ. ເວົ້າງ່າຍໆ ເຮົາກໍບໍ່ໄດ້ກຳໄລຢູ່ແລ້ວເນາະ, ຕັ້ງເຕີມສຸ່ມຫຼິ້ນຊື່ໆ. ລາວກໍໄດ້ຂາຍ, ເຮົາກໍໄດ້ມີຄລິບລົງຕິກຕັອກຊື່ໆ ພໍໃຫ້ມັນບໍ່ເຫງົາ. ຂາດທຶນໂຕລະ 350,000 ຫາ 400,000 ພຸ້ນແຫຼະ, ເພາະວ່າຕົ້ນທຶນໂຕໜຶ່ງຕົກຢູ່ປະມານ 1,400,000. 30,000 ເພັດນີ້ ເຮົາຫວັງວ່າມັນຈະໄດ້ຈັກແປດສະກິນເພື່ອເອົາໄປແລກ, ມັນໜ້າຈະໄດ້ຕົ້ນທຶນ, ແຕ່ວ່າເປັນໄປບໍ່ໄດ້, ໄດ້ແຕ່ຫົກໂຕປາຍ, ເພາະວ່າແຕ້ມເຮົາມີຢູ່ໃນໂຕຢູ່ແລ້ວ 700 ປາຍແຕ້ມ, ແລ້ວມາສຸ່ມອີກພໍດີໄດ້ອີກປະມານ 8,000 ແຕ້ມ. 8,000 ແຕ້ມມັນແລກໄດ້ແຕ່ຫົກສະກິນ. ເວົ້າງ່າຍໆ ກໍເອົາເງິນ 8 ລ້ານປາຍໄປແລກເອົາ 6 ລ້ານປາຍຫັ້ນແຫຼະເນາະ. ຕັ້ງເຮັດໃຫ້ທຸກຄົນເບິ່ງຊື່ໆວ່າຄົນເຂົາສຸ່ມຂາຍເຂົາຄຸ້ມບໍ່? ຫຼືວ່າເປັນນຳມີແຕ່ເຮົານີ້ແຫຼະທີ່ບໍ່ຄຸ້ມ, ເພາະວ່າເຮົາດວງຊວຍ, ສຸ່ມບໍ່ເຄີຍອອກນຳໝູ່ຈັກເທື່ອເລີຍ. ຮອບແລກກໍສຸ່ມໄປແລ້ວ 20,000 ເພັດ, ມາຮອບນີ້ອີກ 30,000 ເພັດ, ລວມກັນເປັນ 50,000 ປາຍ 60,000 ບໍ່ອອກຈັກສະກິນໃຫ້ເລີຍ. ຄົນອື່ນເຂົາເຈົ້າສຸ່ມເກັ່ງໆກໍ 40,000 50,000 ເພັດກໍອອກໂຕໜຶ່ງ, ແຕ່ເຮົາພັດບໍ່ອອກຈັກໂຕເລີຍ. ບໍ່ເຂົ້າໃຈຄືກັນວ່າ GM ຕັ້ງເຮັດເສັ້ນໄອດີເຮົາ ຫຼືວ່າດວງເຮົາມັນໂຄດເກືອ. ເພາະວ່າຕັ້ງແຕ່ຫຼິ້ນມານີ້ 7 ປີ 8 ປີປາຍນີ້ ບໍ່ເຄີຍສຸ່ມອອກຈັກເທື່ອ, ເອົາແຕ້ມແລກເອົາເບິດ. ຂະໜາດວ່າສະກິນນາຣູໂຕະໂຕນີ້ເຮົາເຕີມໄປ 50,000 60,000 ເພັດ ກໍຍັງບໍ່ອອກຈັກໂຕຄືກັນ, ໄດ້ແລກເອົາທັງໝົດເລີຍ. ໂຕເຮົາໃຊ້ເອງໃນໄອດີກໍສີ່ໂຕກໍແລກເອົາ, ໂຕທີ່ສົ່ງກໍທັງໝົດຫົກໂຕກໍແລກເອົາ, ແລ້ວກໍຍັງຊາກຸຣະອີກສອງໂຕ ວ່າຊິເອົາມາແບ່ງປັນໃຫ້ຄົນທີ່ຕິດຕາມ. ບໍ່ໄດ້ໃຫ້ຟຣີເດີ, ຈະໃຫ້ໃນລາຄາພິເສດຊື່ໆ. ເຂົາເຈົ້າເອົານຳເຮົາໄປ 1,050,000, ເຂົາເຈົ້າກໍໄປໂພສຕໍ່ 1,100,000, ເຂົາເຈົ້າກໍໄດ້ບໍ່ຫຼາຍ, ເຂົາເຈົ້າກໍໄດ້ກຳໄລໂຕລະ 50,000, ແຕ່ເຮົານີ້ຂາດທຶນຢູ່ແລ້ວ. ແຕ່ກໍບໍ່ເປັນຫຍັງ, ເຮົາຢາກລອງເຮັດຊື່ໆ. ເຮົາບໍ່ແມ່ນພໍ່ຄ້າແມ່ຄ້າດອກ, ບໍ່ໄດ້ຮັບຊື້ຂາຍໄອດີເກມ, ແລ້ວກໍບໍ່ໄດ້ຮັບເຕີມເກມ, ບໍ່ໄດ້ຮັບສົ່ງສະກິນອີ່ຫຍັງໃຫ້ໃຜທັງນັ້ນ. ຮອບນີ້ເຮົາຕັ້ງລອງເຮັດຊື່ໆ. ມີຫຼາຍຄົນມັກມາຖາມຊື້ໄອດີນຳເຮົາ, ເຮົາບໍ່ມີໄອດີຂາຍ, ບໍ່ແມ່ນພໍ່ຄ້າແມ່ຄ້າ. ແລ້ວກໍມີບາງຈຳພວກມາແຊັດເຕີມເກມ, ເຮົາກໍບໍ່ແມ່ນພໍ່ຄ້າເຕີມເກມອີກ. ສຳລັບຜູ້ໃດຢາກໄດ້ຊາກຸຣະ ມັນແຊັດມາເລີຍ, ມີສອງໂຕ. ແອັດເພື່ອນ 7 ວັນກໍສາມາດສົ່ງສະກິນໃຫ້ກັນໄດ້. ລາຄາປົກກະຕິໂຕລະ 1,100,000 ກີບ. ຖ້າວ່າຕິດຕາມເຮົາແລ້ວມາຊື້ນຳເຮົາ, ເຮົາຈະມີລາຄາພິເສດໃຫ້ ໃຫ້ສຳລັບສອງຄົນເທົ່ານັ້ນທີ່ຕິດຕາມເຮົາ, ເປັນລາຄາພິເສດໃຫ້ສຳລັບຄົນຕິດຕາມ. ໂຕນີ້ກໍເປັນຄັ້ງແລກທີ່ເຮົາເຄີຍເຕີມເກມນຳຮ້ານເນາະ, ກໍຄືທຸກຄົນຮູ້ແຫຼະເນາະ, ປົກກະຕິເຮົາເຕີມຜ່ານແຕ່ຄູດ້າຊັອບກັບໂຕເກມໂດຍຕົງ. ແຕ່ວ່າຖ້າເຕີມຜ່ານຄູດ້າຊັອບກັບໂຕເກມໂດຍຕົງ ມັນຊິຕົກຢູ່ 13 ລ້ານ, ຖ້າວ່າ 30,000 ເພັດ ມັນກໍຮູ້ສຶກວ່າເປືອງເງິນຫຼາຍເກີນໄປ. ເຮົາກໍເລີຍວ່າໄປຕິດຕໍ່ຄົນຮູ້ຈັກເຮົາທີ່ຮັບເຕີມເກມ, ເວັບໄຊເຕີມເກມ, ລາວຊື່ເບັນດອກ, ຜູ້ນັ້ນລາວເທບພິທັກ ເປັນຮັບເຕີມເກມໄທລາວ, ກໍເລີຍໄດ້ໄປອຸດໜູນລາວ 30,000 ເພັດ. ລາວໜ້າເຊື່ອຖືຢູ່ເນາະ, ກໍເລີຍກ້າເຕີມນຳລາວ. ແຕ່ຖ້າເພັດຕິດລົບໃນອະນາຄົດກໍບໍ່ເປັນຫຍັງ, ເຕີມຄູດ້າຊັອບອັດເອົາຄືນກໍໄດ້, ເປັນຄວາມຜິດພາດເຮົາເອງ. ລອງເຕີມຄັ້ງແລກ, ຄັ້ງຕໍ່ໄປກໍອາດຈະເຕີມຄູດ້າຊັອບກັບໂຕເກມຄືນຄືເກົ່າ, ເພາະວ່າເຮັດຄັ້ງນີ້ຄັ້ງດຽວ ມັນບໍ່ໄດ້ກຳໄລເດ້, ກໍເລີຍບໍ່ເຮັດຕໍ່. ຢ່າລືມໄປຕິດຕາມເພຈຂາຍຄອມເຮົາເດີ, ມີແຕ່ບອດຈຳໜ່າຍຄອມພິວເຕີ, ຮັບຊື້ຄອມ, ຮັບຂາຍ